ສະບາຍດີທຸກຄົນ, ມື້ນີ້ນີ້ແຫຼະ ຫັ້ນຈະພາໄປທ່ຽວນະຄອນຫຼວງຣິກາ ປະເທດລັດເວຍຫັ້ນນະ, ກໍເປັນປະເທດນ້ອຍໆ ຢູ່ທາງພາກເໜືອຂອງເອີຣົບ ແລ້ວກໍຢູ່ກຸ່ມບັນດາປະເທດບານຕິກຫັ້ນນະ, ແລ້ວກໍມີວັດທະນະທຳທີ່ເກົ່າແກ່ຫຼາຍຮ້ອຍປີ ແລ້ວກໍມີອັນຫຼາຍຢ່າງທີ່ໜ້າສົນໃຈ ແລ້ວກໍຢູ່ໃນອັນນະຄອນຫຼວງຫັ້ນນະ ຖືວ່າເປັນຫົວໃຈທາງດ້ານວັດທະນະທຳ ແລະ ການທ່ອງທ່ຽວຂອງປະເທດນີ້ເລີຍຫັ້ນນະ. ທຳອິດເຮົາກໍຈະເດີນທາງຈາກອັນເຮລຊິງກິຫັ້ນໄປອັນ ຣິກາ ປະເທດລັດເວຍຫັ້ນ ກໍທາງອັນຍົນເນາະ, ແຕ່ວ່າຈະເປັນຍົນນ້ອຍຫັ້ນນະ. ໃນຊ່ວງລໍຖ້າຂຶ້ນຍົນ ເຮົາກໍຈະມາເບິ່ງຊົມວິວຢູ່ຕາມສະໜາມບິນນີ້ແຫຼະເນາະ, ມັນກໍມີຫຼາກຫຼາຍອັນຢູ່ນະ, ມາເບິ່ງເຂົາເຈົ້າ ການທຳງານຂອງເຂົາເຈົ້າຢູ່ໃນ ກ່ອນຈະອັນຍົນຂຶ້ນເຄື່ອງຫັ້ນນະ. ແລ້ວອັນຢູ່ໃນນີ້ນີ້ ເຮົາມາຖ້າ ກະຖືວ່າດົນເຕີບຫັ້ນນະ, ແລ້ວຂີ່ຍົນໄປນີ້ກະພຽງແຕ່ອັນ 1 ຊົ່ວໂມງກະຈະໄປຮອດເນາະ. ມື້ນີ້ນີ້ເປັນຄັ້ງທຳອິດທີ່ວ່າແລ່ຫັ້ນໄດ້ຂີ່ຍົນຟິນແອທີ່ວ່າລຳນ້ອຍຫັ້ນນະ. ປົກກະຕິຈະບໍ່ໄດ້ຂີ່ລຳນ້ອຍເນາະ, ຈະຂີ່ແຕ່ລຳໃຫຍ່ ເພາະວ່າເຮົາກັບໄປບ້ານແລ້ວເຮົາຕ້ອງໄປອັນຜ່ານບາງກອກກ່ອນຫັ້ນນະ, ຈະມີຍົນລຳໃຫຍ່ຫັ້ນນະ. ຢູ່ເທິງຍົນຫັ້ນກະບໍ່ມີຫຍັງເນາະ, ເພິ່ນມີແຕ່ມາເສີບນ້ຳກັບອັນນ້ຳໝາກໄມ້ຫັ້ນ ແລ້ວກະແລ້ວເນາະ. ແລ້ວເວລາເຮົາຊິມາຮອດສະໜາມບິນຫັ້ນ ເຮົາກະຈະພາກັນເດີນທາງເຂົ້າໄປໃນເມືອງຫັ້ນນະ ດ້ວຍລົດເມເນາະ, ຄືໂຕນີ້ເລີຍ ເບີ 22 ນີ້ເຂົ້າໄປ ໃຊ້ເວລາບໍ່ດົນປານໃດຫັ້ນນະ, ປະມານ 25-30 ນາທີນີ້ແຫຼະກໍຮອດແລ້ວ. ພໍດີເຮົາພັກຢູ່ໃນຕົວເມືອງເລີຍ, ດຽວໄປເບິ່ງທີ່ພັກນຳກັນເລີຍເນາະ. ນີ້ກໍເປັນທີ່ພັກເນາະ ທີ່ວ່າຈອງໄວ້ໃນມື້ນີ້ນີ້ແຫຼະເນາະ, ກໍແບບເປັນອາພາດເມັນຫັ້ນນະ, ເຮົາມາເຊົ່າຢູ່ຫັ້ນນະ, ມັນກໍບໍ່ອັນນັ້ນປານໃດ, ບ່ອນນອນມີຫຍັງນີ້ກໍມີແຕ່ຢູ່ປະມານນີ້ເນາະ. ແລ້ວກໍເຮົາສາມາດໄປເບິ່ງວິວທາງນອກໄດ້ ແບບຢູ່ໃກ້ເລີຍນີ້ນະ. ໃນທາງໜ້າເຮົານີ້ກໍແມ່ນຕົວເມືອງເກົ່າເດ້ເນາະ, ບັດເວລາໄປເລາະແລ້ວມັນກໍຈະງ່າຍຫັ້ນນະ. ເຂົາເຈົ້າກໍມີໂທລະທັດໃຫ້, ແລ້ວສ່ວນອັນ ກໍຈະມີຫ້ອງຄົວເນາະ, ຈະໃຫ້ເປັນແບບນີ້ແຫຼະ, ສາມາດຄົວກິນໄດ້, ມີເຄື່ອງອຳນວຍຄວາມສະດວກໃຫ້ຫັ້ນນະ. ກໍວ່າລອງເບິ່ງວ່າເຂົາເຈົ້າມີຫຍັງແດ່ຫັ້ນນະ, ບ່ອນຖິ້ມຂີ້ຫຍອກຂີ້ເຫຍື້ອມີ. ຄືປົກກະຕິແຫຼະ ຢູ່ໃນໂຊນອັນເອີຣົບນີ້ຈະມີແບບນີ້ແຫຼະ, ສ່ວນຫຼາຍໄປໃສກໍແບບດຽວກັນນີ້ແຫຼະນີ້. ເຂົາເຈົ້າກໍຈະມີກຽມໄວ້ປະມານນີ້ນີ້ໃຫ້ເນາະ, ແລ້ວກໍມີເຄື່ອງເຮັດກາເຟແດ່, ຖືວ່າສົມບູນຢູ່ເນາະ. ອັນນີ້ກໍແມ່ນຜູ້ບ່າວນ້ອຍ, ອັນນີ້ນີ້ກໍແມ່ນຕູ້ເສື້ອຜ້າເນາະ, ໃຫ້ເຂົາເຈົ້າຈັດແຈງໄດ້ດີຫຼາຍ. ແລ້ວຢູ່ໃນຫ້ອງນ້ຳກໍມີອັນເປົ່າຜົມຄືກັນ, ເພາະວ່າໜ້າໜາວຈັ່ງຊີ້ແຮ່ງມັກເປົ່າຜົມຫັ້ນນະ. ອັນນີ້ນີ້ກໍແມ່ນຫ້ອງນ້ຳເນາະ, ຫ້ອງນ້ຳນີ້ສະອາດງາມຕາຫຼາຍນີ້ນະ, ກ້ຽງໝົດເລີຍເນາະ, ສີກໍງາມ. ດຽວນີ້ນີ້ກໍພາກັນມາຍ່າງອອກເລາະຢູ່ໃນເມືອງນີ້ເນາະ, ຢູ່ໃນເມືອງເກົ່ານີ້ແຫຼະ. ອັນນີ້ນີ້ກໍຈະເປັນໂບດຢູ່ອັນຕົວເມືອງເກົ່ານີ້ແຫຼະເນາະ, ຜູ້ໃດມາກໍຕ້ອງມາໃຫ້ໄດ້ເນາະ. ຄືໂຕນີ້ນີ້ເຮົາສາມາດຂຶ້ນໄປຊົມວິວຢູ່ທາງເທິງໄດ້ອີກຫັ້ນນະ. ພາຍໃນໂບດນີ້ກໍຖືຈັດແຈງສວຍງາມ, ແຕ່ວ່າຖ້າສົມມຸດເຂົາເຈົ້າມີງານຕ່າງໆນີ້ນະ, ເຮົາຈະບໍ່ສາມາດຖ່າຍຮູບໄດ້ເນາະ. ແຕ່ວ່າອັນຍອມຮັບເລີຍວ່າສະຖາປັດຕະຍະກຳໃນການທີ່ວ່າເຂົາເຈົ້າເຮັດນີ້ແບບວ່າອະລັງການງານສ້າງ, ທີ່ສຳຄັນມັກອັນຊັ້ນເທິງສຸດໆເລີຍ. ດຽວນີ້ນີ້ກຳລັງຈະອັນຍ່າງຂຶ້ນໄປທາງເທິງເນາະ, ໄປຊົມວິວຢູ່ຈຸດສູງຫັ້ນເລີຍນະ. ຫໍຄອຍໂຕນີ້ນີ້ມີຄວາມສູງຢູ່ປະມານຢູ່ ເຂົາເຈົ້າວ່າອັນ 24 ຊັ້ນນີ້ແຫຼະ, ແລ້ວກໍຈະມີຢູ່ອັນ ເຂົ້າຂຶ້ນໄປຊົມວິວໄດ້ຢູ່ຊັ້ນທີອັນ 20 ເນາະ. ຄືໂຕນີ້ນີ້ກໍແມ່ນວິວຂອງຕົວເມືອງອັນຣິການີ້ເລີຍເນາະ. ບອກເລີຍວ່າງາມໆ, ບັນຍາກາດຍາມນີ້ນີ້ກໍແມ່ນຕອນແລງຫັ້ນນະ, ຕອນແລງປະມານຢູ່ອັນ 5 ໂມງນີ້ແຫຼະ, ບັນຍາກາດກໍຍັງດີຢູ່. ແລ້ວຊ່ວງນີ້ນີ້ຫັ້ນກໍເປັນຊ່ວງອັນລະດູໃບໄມ້ປ່ຽນສີຫັ້ນນະ, ມັນຈະງາມເປັນພິເສດເລີຍ. ແຕ່ວ່າອາກາດຫັ້ນຈະໜາວເນາະ, ຄືອັນບອກເລີຍວ່າຝົນຕົກທຸກມື້ຫັ້ນນະ. ອັນມື້ນີ້ນີ້ມາກໍຄືກັນ, ມັນກໍຍັງຕົກຢູ່ຫັ້ນນະ, ເຮົາກໍເລີຍວ່າແບບໄປໃສກໍຕ້ອງໄດ້ເອົາຄັນຮົ່ມໄປນຳເນາະ. ແລ້ວກໍມາຊົມວິວໂຕນີ້ນີ້ ຢູ່ທາງໜ້າທີ່ເຫັນນີ້ກໍອັນຂົວຂ້າມໄປ ແລ້ວກໍອັນໄປອີກຕື່ມເມືອງໜຶ່ງຢູ່ບ່ອນນີ້ນີ້ແຫຼະ. ເຮົາກໍສາມາດ ຜູ້ໃດມີເວລາກໍສາມາດໄປເລາະໄດ້, ແຕ່ບອກເລີຍວ່າວິວຍັງງາມອີກ ຖ້າວ່າກໍລະນີທີ່ວ່າອັນແບບມີອັນຕາເວັນອອກນີ້ນະເນາະ, ມີແສງແດດນີ້ນະ ຄືຊິງາມຫຼາຍກວ່ານີ້ເລີຍໄດ໋. ສ່ວນປີ້ຂຶ້ນມາຊົມນີ້ກໍບໍ່ແພງຫຼາຍເນາະ, ຄືຜູ້ໃຫຍ່ກໍມີແຕ່ 9 ເອີໂຣຫັ້ນນະ, ສ່ວນເດັກນ້ອຍກໍຈະອັນ ຄືວ່າຖືກລົງໄປອີກ, ແຕ່ວ່າສຳລັບເດັກນ້ອຍໆ ຄືລູກຊາຍນີ້ຈະແມ່ນເຂົ້າຊົມຟຣີ. ດຽວນີ້ນີ້ແຫຼະ ຫັ້ນຈະພາຍ່າງໄປເລາະເບິ່ງຕົວເມືອງເກົ່າເນາະ. ເຮົາກໍຢູ່ຕົວເມືອງເກົ່າແລ້ວ ແຕ່ວ່າເຮົາຈະຍ່າງເຂົ້າໄປອີກຕື່ມເນາະ. ຄືເຮົາເຫັນຢູ່ນີ້ນີ້ແຫຼະ ຢູ່ອັນຖະໜົນຫົນທາງ ຢູ່ຕາມອັນ ອັນຕົວເມືອງເກົ່ານີ້ກໍຈະເປັນຖະໜົນເປັນຫີນຄືເຮົາເຫັນນີ້ເນາະ, ຍ່າງໄປຕາມຮ່ອງຮອຍປະຫວັດສາດຫຼາຍຮ້ອຍປີເນາະ. ອາຄານກໍຈະມີສີສັນສົດໃສ ແລ້ວກໍມີຮ້ານອາຫານຫັ້ນນະຫຼາຍ, ຍອມເລີຍວ່າຫຼາຍແທ້ຫຼາຍວ່າເນາະ. ຖ້າຜູ້ໃດມີເວລາກໍມານັ່ງຈິບກາເຟ ຊຶມຊັບບັນຍາກາດຫັ້ນນະ. ຄືອັນໂຕນີ້ນີ້ແມ່ນຈຸດໃຈກາງຂອງການທ່ອງທ່ຽວເລີຍເນາະ, ຄືຕົວເມືອງເກົ່າຫັ້ນນະ. ຜູ້ໃດມາກໍຕ້ອງມາຖ່າຍຮູບຢູ່ຈຸດນີ້ມາຊົມ, ແລ້ວມັນກໍມີໂບດຫຼາຍເດ້, ຍອມຮັບວ່າໂບດຫຼາຍໆ ແລ້ວກໍມີບ່ອນນັ່ງຫຼິ້ນທີ່ວ່າມີສີສັນສວຍງາມຫັ້ນນະ. ແລ້ວທີ່ສຳຄັນທີ່ວ່າເຮົາບໍ່ຄວນພາດ, ເຮົາຕ້ອງມາບ່ອນນີ້ເລີຍເນາະ. ອັນນີ້ນີ້ເປັນອັນສັນຍະລັກຂອງອັນຣິກາເລີຍເນາະ, ຜູ້ໃດມາກໍຕ້ອງມານີ້ ເພາະວ່າມັນຫັ້ນນະ ອັນເປັນຕຶກເກົ່າທີ່ມີປະຫວັດສາດຍາວນານທີ່ສຸດ ແລ້ວກໍຢູ່ໃຈກາງເມືອງຣິການີ້ເລີຍຫັ້ນນະ. ສ້າງໃນສະຕະວັດທີ 14 ເພື່ອອັນກຸ່ມພໍ່ຄ້າໜຸ່ມອັນແບລັກເຮດຫັ້ນນະ. ປັດຈຸບັນຫັ້ນຖືວ່າເປັນສະຖານທີ່ທ່ອງທ່ຽວທີ່ວ່າຊື່ດັງທີ່ສຸດ ແລ້ວກໍກາຍເປັນແລນມາກຂອງເມືອງຣິກາເລີຍ. ດຽວນີ້ນີ້ພາມາເຂົ້າອັນຮ້ານຊຸບເປີມາເກັດ ມາເລາະຊອກຊື້ຫຍັງໜ້ອຍໜຶ່ງຫັ້ນນະ, ແລ້ວກໍເລີຍມາເບິ່ງວ່າອັນລາຄາຂອງນ້ຳດື່ມທີ່ວ່າເປັນຄ່າຄອງຊີບຢູ່ອັນໃນອັນລັດເວຍນີ້ເປັນແນວໃດຫັ້ນນະ, ມັນແພງບໍ່? ແຕ່ໂດຍລວມແລ້ວເບິ່ງລາຄານ້ຳກໍບໍ່ໄດ້ແພງໃດ໋, ບໍ່ຮອດ 1 ເອີໂຣຊ້ຳຫັ້ນນະ. ມັນພໍດີຊື້ພໍດີຢູ່ເລີຍ. ຄືຕຸກນີ້ນີ້ລາຄາຫັ້ນມີແຕ່ 0.86 ເອີໂຣຫັ້ນນະ, ປະມານຢູ່ 32 ບາດ. ແລ້ວກໍອັນພວກນ້ຳດື່ມເປັນໂຄກ ເປັນອັນໂຄຄາໂຄລາ ເປັນສະໄປຈັ່ງຊີ້ນີ້ກໍມີແຕ່ 1.49, ຖືກຊ່ວງຫຼຸດລາຄາກໍມີແຕ່ 0.99. ດຽວນີ້ນີ້ກຳລັງຈະພາກັນຍ່າງອອກໄປອັນເລາະຊອກຮ້ານອາຫານກິນເຂົ້າເນາະ, ພໍດີເຫັນຢູ່ຮ້ານທາງໜ້າທາງເບື້ອງຂວານີ້ ແລ້ວກໍຊິເຂົ້າໄປເລີຍເນາະ. ມາຮອດທັງທີເຮົາກໍລອງມາຊີມເບຍເບິ່ງເນາະວ່າເປັນແນວໃດ. ອາຫານຢູ່ພີ້ນີ້ຖືວ່າບໍ່ແພງຫຼາຍໃດ໋ ແລ້ວກໍອັນມັນໜ້າແຊບຫັ້ນນະ. ແລ້ວສ່ວນເມນູໂຕນີ້ນີ້ເປັນເມນູຂອງລັດເວຍເລີຍ ທີ່ວ່າມາແລ້ວຕ້ອງຊີມໃຫ້ໄດ້. ໄສ້ກອກນີ້ແຊບໆ. ດຽວນີ້ນີ້ກໍແບບຝົນຕົກຫັ້ນນະ, ອຸນຫະພູມກໍປະມານຢູ່ 10 ອົງສານີ້ແຫຼະເນາະ, ແຕ່ກໍຍັງມາເລາະຄືເກົ່າຫັ້ນນະ. ແລ້ວຊ່ວງນີ້ແມ່ນຕອນເຊົ້າ, ຕອນເຊົ້າແລ້ວບໍ່ຄ່ອຍຈະມີຄົນ, ດຽວນີ້ນີ້ນະ ບໍ່ຄ່ອຍຈະມີຄົນມາເລາະ, ມີແຕ່ອັນເຫັນຈຳນວນນັກທ່ອງທ່ຽວໜ້ອຍໜຶ່ງຫັ້ນນະມາ. ຢູ່ທາງໜ້ານີ້ກໍຈະເປັນໂບດຄືກັນເນາະ, ແຕ່ວ່າເຮົາຈະບໍ່ໄດ້ເຂົ້າໄປດອກ, ມີແຕ່ມາຍ່າງຜ່ານ ເພາະວ່າເຮົາຊິໄປທ່ຽວບ່ອນອື່ນ. ຊ່ວງລະດູໃບໄມ້ຫຼົ່ນນີ້ເກືອບວ່າທຸກມື້ຫັ້ນມີແຕ່ຝົນຕົກຫັ້ນນະ, ແລ້ວກໍບໍ່ຄ່ອຍຈະມີແສງແດດດອກເນາະ. ໜ້າໜາວຫັ້ນກໍມາພ້ອມກັບໜ້າຝົນ, ແຕ່ວ່າມັນມີຄວາມສວຍງາມຫັ້ນນະ, ເຮົາມາຊົມໃບໄມ້ປ່ຽນສີ ແລ້ວກໍອາກາດກໍຈະໜາວເຢັນໜ້ອຍໜຶ່ງເນາະ. ຖືວ່າດີ ຖ້າວ່າເຮົາມີເວລາມານັ່ງຈິບກາເຟ ກິນອັນໂອວັນຕິນແມ່ນຫຍັງແລ້ວ ແລ້ວກໍເດີນທາງເລາະຕໍ່ເນາະ. ຖ້າວ່າອັນຜູ້ໃດມີໂອກາດມາທ່ຽວຣິກາຫັ້ນ ຢ່າລືມມາຍ່າງເລາະຊົມອັນຍ່ານອັນອາກນູໂວເດີ, ເພາະວ່າເປັນເຂດທີ່ວ່າລວບລວມອາຄານຫັ້ນນະ ຫຼາຍກວ່າ 800 ຫຼັງ ທີ່ວ່າເປັນສະໄຕຂອງອາກນູໂວຫັ້ນນະ. ຄືສະໄຕໂຕນີ້ນີ້ແມ່ນອັນເພິ່ນຫັ້ນສ້າງຂຶ້ນໃນຊ່ວງສະຕະວັດທີ 19 ຫາສະຕະວັດທີ 20 ເນາະ, ໃນປີ 1890 ຫາປີ 1910 ເນາະ. ເຊິ່ງວ່າແບບເປັນອັນຊ່ວງເວລາທີ່ວ່າຫຼາຍຄົນຫັ້ນ ເຂົາເຈົ້າຫັ້ນອັນມັກແບບອາຄານສ້າງສິ່ງໃໝ່ໆ ທີ່ວ່າໃສ່ອັນສິລະປະເຂົ້າໄປນຳຫັ້ນນະ. ສິລະປະກໍຈະມີແບບອັນທຳມະຊາດ ມີໃບໄມ້ດອກໄມ້ ແລ້ວກໍມີອັນໂຄງເສັ້ນອ່ອນໆຕ່າງໆ ທີ່ວ່າກ່ຽວກັບອັນສິລະປະຈາກທຳມະຊາດຫັ້ນນະ. ຖ້າຜູ້ໃດມາແລ້ວຢ່າລືມມາເດີ ເພາະວ່າອັນມັນຫັ້ນໜ້າສົນໃຈຫຼາຍ ແລ້ວມັນກໍເກົ່າແກ່ຫັ້ນນະ, ແລ້ວກໍເປັນອັນບ່ອນທີ່ວ່າມີປະຫວັດສາດມາຍາວນານ ແລ້ວມັນຍັງຮັກສາໄວ້ຄືເກົ່າໄດ້ຫັ້ນນະ. ເວລາເຮົາມາຍ່າງເລາະກໍມາຊື່ນຊົມຕຶກອາຄານສວຍງາມຂອງເຂົາເຈົ້າເນາະ. ສ່ວນໂຕນີ້ນີ້ກໍຈະເປັນໂດມທອງຫັ້ນນະ, ຜູ້ໃດມີເວລາກໍສາມາດເຂົ້າໄປຮັບຊົມໄດ້ເນາະ. ດຽວນີ້ນີ້ເຮົາຫັ້ນນະກຳລັງຈະຍ່າງໄປອັນອະນຸສາວະລີເສລີພາບຫັ້ນນະ, ຄືເຮົາຈະເຫັນໄປຫັ້ນແຫຼະ. ແລ້ວອະນຸສາວະລີໂຕນີ້ນີ້ບອກວ່າງາມຫັ້ນນະ, ແລ້ວແບບມັນຕັ້ງຢູ່ອັນວົງລ້ອມຂອງອັນສວນສາທາລະນະຫັ້ນນະ. ຜູ້ໃດມານີ້ຕ້ອງບໍ່ພາດເລີຍ, ບ່ອນນີ້ຖືວ່າເປັນຈຸດຍອດຮິດທີ່ວ່າເຮົາຕ້ອງມາຖ່າຍຮູບ ມາເກັບພາບບັນຍາກາດ. ອະນຸສາວະລີອັນໂຕນີ້ນີ້ນະ ຖືວ່າເປັນສັນຍະລັກແຫ່ງຄວາມພາກພູມໃຈຂອງເຂົາເຈົ້າເລີຍເນາະ, ແບບມັນຕັ້ງສູງສະຫງ່າງາມຫຼາຍຫັ້ນນະ, ທີ່ວ່າເປັນສັນຍະລັກແຫ່ງຄວາມອິດສະຫຼະຂອງຊາວລັດເວຍຫັ້ນນະ. ດຽວນີ້ນີ້ຈະພາໄປອັນຕະຫຼາດກາງຂອງອັນຣິກາຫັ້ນນະ, ແຕ່ວ່າເຮົາຕ້ອງຂ້າມທາງກ່ອນເນາະ, ສ່ວນຫຼາຍທາງຂ້າມນີ້ຈະແມ່ນຢູ່ໃຕ້ດິນເລີຍຫັ້ນນະ. ອັນນີ້ນີ້ກໍຈະເປັນເຮືອນຳທ່ຽວທີ່ວ່າມີນັກທ່ອງທ່ຽວຂີ່ມາອັນທ່ຽວຊົມຕາມຄອງນ້ຳນີ້ແຫຼະເນາະ ແລ້ວກໍມາຈອດຢູ່ທາງໜ້ານີ້ອີກຕື່ມຫັ້ນນະ ຈະໄປຊົມເບິ່ງຕະຫຼາດເນາະ. ໂຕນີ້ນີ້ກໍຈະເປັນຕະຫຼາດກາງຂອງອັນຣິກາຫັ້ນນະ ຖືວ່າຂຶ້ນຊື່ຫຼາຍ ແລ້ວກໍເປັນຕະຫຼາດທີ່ວ່າໃຫຍ່ທີ່ສຸດຢູ່ໃນອັນເອີຣົບເໜືອເລີຍ ແລ້ວທີ່ສຳຄັນຫັ້ນນະ ຖືກຮັບເຂົ້າເປັນມໍລະດົກໂລກຈາກອົງການຢູເນສໂກ. ຢູ່ພາຍໃນຕະຫຼາດນີ້ກໍຈະມີອັນແບບເຂົາເຈົ້າຂາຍໝາກໄມ້ ຂາຍຜັກສົດຫັ້ນນະ ມີບັກຫຼາຍໆຫັ້ນນະ ແລ້ວກໍອັນ ຄືອັນຕະຫຼາດໂຕນີ້ນີ້ນະ ມັນຈະຖືກດັດແປງຫັ້ນນະ ຈາກອັນໂຮງເຮືອນແບບການບິນທະຫານຫັ້ນນະ ເຂົາເຈົ້າຈະດັດແປງ ແລ້ວກໍມາເປັນຕະຫຼາດ ແລ້ວກໍຂາຍຊີ້ນ ຂາຍອັນຊີ້ນນີ້ກໍແບບຫຼາກຫຼາຍແນວ ແລ້ວກໍມີຫຼາກຫຼາຍປະເພດຊີ້ນຫັ້ນນະ ທີ່ວ່າຈະເອົາມາຂາຍ. ແລ້ວເວລາເຮົາຍ່າງໄປຫັ້ນນະ ເຮົາຈະຍ່າງຜ່ານເປັນຕາມຊ່ອງຂອງເຂົາເຈົ້າໄປນີ້ນະ ປຶດດຽວກໍຮອດ ແຕ່ວ່າຊ່ວງນີ້ເຂົາເຈົ້າມີການອັນສ້ອມແປງໜ້ອຍໜຶ່ງເນາະ ກໍຕ້ອງໄດ້ອັນລະມັດລະວັງໃນການເດີນໄປຍ່າງໄປເລາະຊົມຫັ້ນນະ. ມີຫຼາກຫຼາຍອັນ ເຄື່ອງຫຼິ້ນເດັກນ້ອຍນີ້ກໍມີຫຼາຍຫັ້ນນະ ຄືລູກຊາຍມານີ້ບໍ່ໄດ້ ບໍ່ຍອມເລີຍເນາະ. ແລ້ວກໍມີອັນຂະໜົມຂອງຕ້ອນ ມີຮ້ານອາຫານຢູ່ທາງນັ້ນ ທາງໃນຫັ້ນອີກຕື່ມ. ຖ້າວ່າກໍລະນີຜູ້ໃດອັນຢາກມາອັນລອງຊີມອາຫານພື້ນເມືອງ ອາຫານອັນເກົ່າແກ່ຂອງເຂົາເຈົ້າ ກໍສາມາດມາໄດ້. ແລ້ວຍອມຮັບເລີຍວ່າເປັນຕະຫຼາດທີ່ວ່າໃຫຍ່ແທ້ໃຫຍ່ວ່າຫັ້ນນະ ມັນມີຫຼາກຫຼາຍອັນ ແລ້ວກໍມີຂອງຫວານ ແລ້ວກໍມີອັນ ແມ່ນຫຍັງເກາະ ອັນເປັນຂີ້ເຜິ້ງນະ ທີ່ເຂົາເຈົ້າເຮັດຄືກັບທຽນບ້ານເຮົາຫັ້ນ ກໍມີຄືກັນເນາະ. ແຕ່ວ່າໃດໆຫັ້ນນະ ຜູ້ໃດມານີ້ຢ່າລືມມາເລາະຊອກຊື້ຂອງກິນ ແລ້ວກໍຊອກຊື້ຂອງທີ່ລະລຶກໄປພ້ອມເດີ. ສ່ວນລາຄາຫັ້ນກໍແລ້ວແຕ່ອັນທີ່ວ່າເຮົາຈະເລືອກເອົາ ແຕ່ໂດຍລວມແລ້ວກໍຍັງບໍ່ແພງຫຼາຍ ຖ້າທຽບໃສ່ກັບວ່າແລະອາໄສຢູ່ຟິນແລນຫັ້ນເນາະ. ແຕ່ວ່າມັກທີ່ສຸດລະແມ່ນມັກປາອົບຄວັນຫັ້ນນະ ຄືປາໂຕນີ້ນີ້ມັກແທ້ມັກວ່າ ແຊບໆ. ໃນຍາມອັນຄ່ຳຄືນຢູ່ອັນຣິການີ້ຈະເປັນອີກຕື່ມໂລກໜຶ່ງຫັ້ນເລີຍນະ. ຕະຫຼອດທາງຍ່າງມາກໍຈະມີສຽງດົນຕີຈາກຮ້ານອາຫານ ຈາກບາອັນທ້ອງຖິ່ນຕ່າງໆ ແລ້ວເຮົາມາຮັບເບິ່ງຮັບຊົມອັນວິວຕ່າງໆນີ້ນະ ຈາກແສງໄຟທີ່ວ່າສະທ້ອນກັບແມ່ນ້ຳ ແລ້ວມັນຄືວ່າງາມໄປອີກຕື່ມແບບໜຶ່ງ. ບໍ່ຄິດວ່າຕອນຄ່ຳຈະງາມຂະໜາດນີ້ຫັ້ນນະ. ທາງໜ້າຫັ້ນກໍຈະເປັນຫໍສະໝຸດ ເຮົາຈະໄປໃນມື້ອື່ນເນາະ. ມື້ນີ້ນີ້ເຮົາມາຍ່າງຍ່ອຍອາຫານກ່ອນນະ. ດຽວນີ້ນີ້ກໍປະມານຢູ່ 7 ໂມງເນາະ ຍັງບໍ່ໄດ້ມືດດີເທື່ອຫັ້ນນະ ແຕ່ບັນຍາກາດດີຫຼາຍ. ມາເກັບວິວອັນບັນຍາກາດໃນຍາມຄ່ຳຄືນມາຝາກກ່ອນເນາະ. ດຽວນີ້ນີ້ກໍຈະເປັນບັນຍາກາດຍາມເຊົ້າເນາະ ແລ້ວຍ່ານໂຕນີ້ນີ້ກໍຈະເປັນແບບອັນຫ້າງສັບພະສິນຄ້າໃຫຍ່ຫັ້ນນະ. ຜູ້ໃດອັນມີເວລາກໍມາເລາະຊັອບປິງໄດ້ເດີ ເພາະວ່າມັນເປັນຫ້າງໃຫຍ່ ແລ້ວກໍມີແຕ່ຂອງອັນແບຣນເນມຫັ້ນນະ. ດຽວນີ້ນີ້ແມ່ນເຮົາຫັ້ນຈະພາກັນເດີນທາງໄປອັນເບິ່ງອັນພິພິທະພັນລົດຢູ່ອີກຕື່ມອັນບ່ອນໜຶ່ງຫັ້ນນະ ໄກໜ້ອຍໜຶ່ງເນາະ. ການເດີນທາງໄປຂອງເຮົານີ້ກໍຈະແມ່ນອັນຂີ່ລົດເມໄປເນາະ. ລາຄາລົດເມນີ້ບໍ່ແພງໃດ໋ ມີແຕ່ 1.5 ເອີໂຣຫັ້ນນະ. ແລ້ວເວລາເຮົາໄປຮອດ ເຮົາກໍຈະຍ່າງໄປອີກຕື່ມໜ້ອຍໜຶ່ງກໍຈະຮອດແລ້ວ. ອັນພິພິທະພັນໂຕນີ້ນີ້ໜ້າສົນໃຈຫຼາຍ ດຽວເຮົາຊິພາເຂົ້າໄປຊົມທາງໃນນຳກັນເລີຍເນາະ. ເວລາອັນເຂົ້າມາທາງໃນ ບອກເລີຍວ່າອະລັງການງານສ້າງຂະໜາດເນາະ ເພາະວ່າອັນແບບວ່າມັນມີລົດ ທັງລົດລຸ້ນເກົ່າ ລົດບູຮານ ລົດຕ່າງໆຫຼາກຫຼາຍຫັ້ນນະ ທີ່ວ່າມີຢູ່ໃນນີ້. ລົດທີ່ວ່າເຮົາບໍ່ເຄີຍເຫັນ ເຫັນແຕ່ຢູ່ໃນອັນໂທລະທັດ ກໍຈະມາເຫັນຢູ່ໃນນີ້ນີ້ແຫຼະເນາະ. ເພິ່ນຫັ້ນເກັບອັນລວບລວມລົດອັນເກົ່າແກ່ຄລາສສິກຈາກທົ່ວໂລກຫັ້ນປະມານ 100 ຄັນ ມາໄວ້ຢູ່ໃນພິພິທະພັນໂຕນີ້ເນາະ. ແລ້ວກໍມີທັງລົດທີ່ວ່າເຄີຍມີອັນຜູ້ນຳເນາະ ທີ່ວ່າຂີ່ມາກ່ອນ ກໍຈະເປັນຜູ້ນຳໂຊວຽດຫັ້ນນະ ເພິ່ນກໍມາເກັບໄວ້ຢູ່ນີ້ນີ້ເນາະ ມາໃຫ້ອັນເຮົາເບິ່ງຫັ້ນນະ. ແລ້ວຢູ່ໃນນີ້ເພິ່ນກໍຈະບອກວ່າອັນມັນຜະລິດໃນປີໃດ ໃນຊ່ວງເວລາໃດ. ຖ້າວ່າຜູ້ໃດຢາກຮູ້ລາຍລະອຽດຕ່າງໆນີ້ ກໍຕ້ອງໄດ້ມາອ່ານເບິ່ງຂໍ້ມູນ ເພິ່ນຈະມີອັນຂໍ້ມູນໃຫ້ເຮົາຟັງຫັ້ນນະ ເປັນພາສາອັງກິດ ແລ້ວກໍພາສາລັດເວຍເນາະ. ຄືພິພິທະພັນໂຕນີ້ນີ້ນະ ເພິ່ນເປີດຂຶ້ນໃນປີ 1989 ແຕ່ວ່າມາຖືກບູລະນະແປງຄືນໃໝ່ ແລ້ວກະລວບລວມລົດອີກຕື່ມຫັ້ນນະ ມາໃຫ້ແມ່ນໃນປີ 2016 ເນາະ. ແລ້ວຢູ່ໃນນີ້ຫັ້ນນະ ຈະເປັນບ່ອນທີ່ວ່າອັນມີອັນແບບລົດແຂ່ງ ລົດຫຼາກຫຼາຍ ລົດຫຼາຍລຸ້ນຫຼາຍສະໄໝ ຕັ້ງແຕ່ອັນກ່ອນປີ 1900 ຈົນມາຮອດອັນປີ 2003 ເນາະ ທີ່ວ່າເຂົາເຈົ້າເອົາລົດມາສະສົມໄວ້ຢູ່ໃນນີ້ນະ. ແລ້ວກໍມີລົດແບບເປັນລົດເກົ່າແກ່ ລົດແຂ່ງທີ່ວ່າເຮົາບໍ່ເຄີຍເຫັນມາກ່ອນເນາະ. ແລ້ວກໍມີລົດແຂ່ງຄັນໜຶ່ງທີ່ວ່າໄດ້ຮັບຄວາມນິຍົມຫຼາຍທີ່ສຸດເລີຍ ແລ້ວເປັນລົດອັນຊຸບເປີຄາທີ່ວ່າມີຄວາມໄວສູງໃນ ນັ້ນນະ ປີ 1938 ແມ່ນຄັນນີ້ເລີຍ. ຖືວ່າຄັນນີ້ນີ້ເປັນຈຸດເດັ່ນຂອງອັນພິພິທະພັນລົດແຫ່ງນີ້ນີ້ນະເລີຍ. ແລ້ວກໍຍັງມີລົດແຂ່ງເປັນລົດຈັກ ແລ້ວກໍມີລົດແຂ່ງປະເພດອື່ນໆ ທີ່ວ່າມີຢູ່ໃນນີ້ ທີ່ເພິ່ນເກັບມາສະສົມໄວ້ເນາະ ມາໃຫ້ເຮົາໄດ້ເບິ່ງ. ແລ້ວທີ່ສຳຄັນຫັ້ນນະ ມັນກໍຍັງມີບ່ອນທີ່ວ່າເປັນອັນແບບຈໍມໍນິເຕີຫັ້ນນະ ທີ່ວ່າເປັນແບບຈຳລອງຂັບລົດ ແບບຊິມູເລຊັນຫັ້ນນະ ທີ່ວ່າເປັນວິດີໂອ 3D ໃຫ້ເຮົາຫັ້ນໄດ້ລອງຂັບລົດແບບ ມັນແບບສຸດໆເລີຍຫັ້ນນະ. ສຳລັບຜູ້ໃດທີ່ວ່າມັກລົດຫັ້ນນະ ຫຼືວ່າສົນໃຈປະຫວັດສາດຂອງຍານພາຫະນະນີ້ ຕ້ອງມາບ່ອນນີ້ເລີຍເນາະ. ປີ້ເຂົ້າຊົມນີ້ກໍບໍ່ແພງຫັ້ນນະ ຜູ້ໃຫຍ່ກໍມີແຕ່ 12 ເອີໂຣ ສ່ວນເດັກນ້ອຍຫັ້ນຫຼຸດ 8 ປີແລ້ວແມ່ນເຂົ້າຊົມຟຣີ. ຜູ້ໃດມາທ່ຽວອັນຣິກາຫັ້ນ ຢ່າລືມມາແວ່ເດີ ມາຊົມພິພິທະພັນແຫ່ງນີ້. ສະຖານທີ່ສຸດທ້າຍທີ່ຈະພາໄປທ່ຽວຊົມໃນອັນຄລິບນີ້ນີ້ ກໍຈະເປັນຫໍສະໝຸດກາງຂອງອັນຣິກາຫັ້ນນະ ທີ່ວ່າເປັນອັນສູນລວມ ເປັນແຫຼ່ງລວມຄວາມຮູ້ ທີ່ວ່າລວບລວມແສງຄວາມຮູ້ສິລະປະມາໄວ້ບ່ອນດຽວກັນເລີຍ ແບບວ່າອະລັງການງານສ້າງ ມີຄວາມສວຍງາມ ມີອັນສະໄຕແບບເປັນອັນຄລາສສິກ ແລ້ວກໍທັນສະໄໝຫຼາຍເນາະ. ເປັນບັນໄດຂຶ້ນໄປເນາະ ແບບວ່າແບບເຮົາຍ່າງຂຶ້ນໄປຫາຄວາມຮູ້ຫັ້ນນະ ມີຄວາມສູງປະມານຢູ່ 68 ແມັດ ແລ້ວກໍມີ 13 ຊັ້ນເນາະ. ເຮົາຈະຂຶ້ນໄປເບິ່ງປຶ້ມແຕ່ລະຊັ້ນ ຄືເຮົານີ້ຈະເປັນຄົນມາເລາະເກັບເບິ່ງອັນຂໍ້ມູນ ມາເກັບເບິ່ງປຶ້ມເນາະ ມີປຶ້ມຫຼາຍກວ່າ 5 ລ້ານເຫຼັ້ມເລີຍຫັ້ນນະ. ແລ້ວທີ່ສຳຄັນຢູ່ໃນນີ້ນີ້ນະ ເຮົາຈະອັນໄດ້ອັນມາຊົມເບິ່ງຄວາມອະລັງການທີ່ວ່າເຂົາເຈົ້າສ້າງອອກມາໄດ້ແນວໃດ ແລ້ວກໍມາຊົມເບິ່ງອັນສິລະປະຂອງມັນເນາະ. ແລ້ວທີ່ສຳຄັນນີ້ ສຳລັບນັກທ່ອງທ່ຽວ ຄືວ່າເພິ່ນໃຫ້ເຂົ້າອັນຊົມຟຣີເລີຍເນາະ ແຕ່ວ່າອັນເຮົາບໍ່ສາມາດເອົາແມ່ນຫຍັງຂຶ້ນມາໄດ້ ເປັນກະເປົານ້ອຍກໍບໍ່ໄດ້ເອົາຂຶ້ນມາເນາະ ມີແຕ່ຝາກປະໄວ້ຫັ້ນນະ. ຜູ້ໃດທີ່ມາຣິກາບໍ່ຄວນພາດເດີ ທີ່ຈະມາຫໍສະໝຸດແຫ່ງນີ້. ຣິກາຫັ້ນເປັນເມືອງຫຼວງທີ່ວ່າລວບລວມຄວາມງາມຂອງປະຫວັດສາດ, ສິລະປະ, ວັດທະນະທຳ ແລະກະການໃຊ້ຊີວິດທີ່ທັນສະໄໝເຂົ້າດ້ວຍກັນຢ່າງລົງຕົວເລີຍ. ຜູ້ໃດທີ່ວ່າມີໂອກາດມາຢ້ຽມຢາມກໍສາມາດມາທ່ຽວໄດ້ເດີ. ດຽວແລຫັ້ນຂໍອະນຸຍາດຈົບຄລິບນີ້ກ່ອນເດີ. ຂອບໃຈຫຼາຍໆທີ່ຢູ່ນຳກັນຈົນຈົບຄລິບນີ້ເລີຍຫັ້ນນະ. ຖ້າມັກຄລິບນີ້ຢ່າລືມກົດໄລກົດແຊໃຫ້ແດ່ເດີ. ຂອບໃຈຫຼາຍໆທີ່ວ່າຕິດຕາມຮັບຊົມ ແລ້ວພົບກັນໃໝ່.